ບັນຍາກາດເຮືອນແພສາຍນ້ຳງື່ມພີ່ນ້ອງ, ຫຼັງຈາກທີ່ບໍ່ໄດ້ມາອັບເດດເປັນເວລາດົນຫຼາຍມື້ເນາະ. ສ່ວນໂຊນນີ້ກໍຄືຢູ່ໃຕ້ສະພານພີ່ນ້ອງ, ຢູ່ໃຕ້ສະພານຂ້າມແມ່ນ້ຳງື່ມ ຂຶ້ນຈາກໄຮ່ຈາກນາມາ ມາຕິດຕາມບັນຍາກາດສາຍນ້ຳງື່ມໃນເວລາຕອນແລງພີ່ນ້ອງ. ເອົາບັນຍາກາດໃຫ້ເບິ່ງອີກເທື່ອໜຶ່ງໃນປັດຈຸບັນ. ຮູ້ສຶກວ່າຈະແຫ້ງໄປຫຼາຍ, ສັງເກດເຫັນຕໍມໍຢູ່ທາງລຸ່ມຈະເປັນດິນເປັນຊາຍ ເປັນຫາດໂຜ່ຂຶ້ນມາໃຫ້ເຫັນແລ້ວເນາະພີ່ນ້ອງ. ໂອ້ຍ ເຖິງເວລາຖ້ວມກໍຖ້ວມແທ້ຖ້ວມວ່າ, ແຕ່ເວລາແຫ້ງກໍແຫ້ງຈົນອັນ ຫຼຽວເຫັນເປັນດອນຢູ່ທາງດ້ານລຸ່ມຂອງເຮືອນແພພີ່ນ້ອງ. ທາງດ້ານລຸ່ມເຮົາຫຼຽວໄປພຸ້ນຈະເຫັນເປັນຊາຍຫາດ ເປັນດອນຢູ່ກາງ ເປັນເກາະເລີຍກໍວ່າໄດ້ແຫຼະ. ເປັນຊາຍຫາດ ກະບັນຍາກາດອາດຈະດີ ເຖິງເວລາຕົກແລ້ງແລ້ວກະໄປທ່ຽວຊົມຊາຍຫາດໃນຊ່ວງເວລາເຂົ້າດາວ ຫຼືວ່າຊ່ວງປີໃໝ່ ສາມາດຂີ່ເຮືອແລ້ວກໍໄປຫຼິ້ນໃນຈຸດໆນັ້ນໄດ້ຄືກັນພີ່ນ້ອງ. ມັນບັນຍາກາດດີ ນ້ຳໃສໄຫຼເຢັນ ສາຍນ້ຳງື່ມເຮົາໃນປັດຈຸບັນນີ້ເນາະ. ໂຊນນີ້ກໍຄືດ້ານລຸ່ມໃຕ້ສະພານ ຈະມີຮ້ານອາຫານທັງສອງຟາກຝັ່ງ. ບ່າວສາວກໍມັກມາຫຼິ້ນມາຕາກອາກາດໃນຕອນແລງຢູ່ເລື້ອຍໆ. ສຳລັບມື້ນີ້ກະຍັງບໍ່ທັນເຫັນມີມາທະຍອຍມາ. ບັນຍາກາດຕອນແລງພີ່ນ້ອງ ຊ່ວງເດືອນທັນວາ ສົ່ງທ້າຍປີ 2025 ສຳລັບເດືອນນີ້ນີ້ເນາະ. ສຳລັບຮ້ານກິນດື່ມກໍຍັງມີຄົງຄືເກົ່າເນາະ, ຈະເປັນໂຕະເປັນອັນນັ້ນ ຢູ່ກະລິມ ຢູ່ທາງດ້ານເໜືອຂອງສະພານ ສຳລັບຈຸດນີ້ເນາະ. ແລ້ວກໍຈະມີເຮືອລ່ອງ ເຮືອແພລ່ອງເພື່ອຊົມວິວກັບບັນຍາກາດ ຮັບປະທານອາຫານໄປນຳ ກິນດື່ມຕ່າງໆວ່າໄປ. ຈະມີເຮືອໃຫ້ເຊົ່າໃຫ້ລ່ອງຊົມວິວສາຍນ້ຳງື່ມໃນປັດຈຸບັນ ກໍຖືວ່າຍັງ ກິດຈະການຂອງເພິ່ນກໍຍັງມີໃຫ້ບໍລິການສຳລັບນັກທ່ອງທ່ຽວ ນັກກິນດື່ມ ມາພັກຜ່ອນ ມາຕາກອາກາດໃນສະພານຂ້າມແມ່ນ້ຳງື່ມ ຢູ່ເຂດທ່າສະຫວ່າງ ບ້ານທ່າງ່ອນ ຢູ່ເຂດທ່າງ່ອນ ບ້ານທ່າສະຫວ່າງ. ເອົາ ດຽວຈັກໜ່ອຍເຮົາທະຍອຍລົງໄປເບິ່ງແຕ່ລະຈຸດ ແຕ່ລະຈຸດຢູ່ທາງດ້ານລຸ່ມ ຈະມີທັງຮ້ານອາຫານເມືອງລາວ ແລະກະຮ້ານອາຫານອຸ່ນຄຳ ສຳລັບຢູ່ທາງດ້ານລຸ່ມສະພານຫັ້ນເນາະ. ແລະກະຟາກຝັ່ງເບື້ອງຕົງຂ້າມໄປກະກ່ຽວກັບຮ້ານອາຫານລາວເດີມຊົມງື່ມ ທີ່ເປັນຫຼັງຄາສີຂຽວ ຖືວ່າກະຍັງໃຫ້ບໍລິການປົກກະຕິຕະຫຼອດເວລາ ສຳລັບຮ້ານອາຫານສອງຟາກຝັ່ງລິມງື່ມ. ໂອ້ ວິວງາມພີ່ນ້ອງເອີຍ. ຂຶ້ນມາຢູ່ເທິງສະພານ ລິມສະພານໜ້ອຍໜຶ່ງ. ສຳລັບໂຊນນີ້ເພິ່ນກະຕໍ່ອອກມາ ສຳລັບຈຸດນີ້ເພິ່ນຈະຕໍ່ອອກມາອີກ. ໂອ້ ສວຍງາມ ບັນຍາກາດດີ ຢູ່ກັບລິມແຄມງື່ມເລີຍພີ່ນ້ອງ. ຖືວ່າບັນຍາກາດດີຈຸດນີ້ນະ ສຳລັບທ່ານໃດທີ່ວ່າມານັ່ງພັກຜ່ອນ ຫຼືວ່າມານັ່ງກິນດື່ມ ກັບບັນຍາກາດແຄມສາຍນ້ຳງື່ມ. ໂອ້ ມາຢູ່ຈຸດນີ້ຈະເຫັນວິວງາມກວ່າ. ຈະເປັນຊາຍຫາດ ເປັນຊາຍຫາດພ້ອມເດ້. ໂອ້ ຊາຍຫາດນັ້ນຄືຈິອັນ ເປັນຕາໄປຫຼິ້ນດີຢູ່ດອກພີ່ນ້ອງ, ກາງເຕັນແລ້ວກະນັ່ງຈິບເບຍ ຫຼືວ່າທ່ານໃດມັກຊິດເບັດນີ້ກະສາມາດໄປຢູ່ຈຸດນັ້ນໄດ້. ໂອ້ ເຫັນຮອດຫຼັງຄາສະຖາບັນການເມືອງ ຫຼັງຄາສີແດງຂອງສະຖາບັນການເມືອງພີ່ນ້ອງ. ຢູ່ຈຸດນີ້ຈະສາມາດຫຼຽວເຫັນ. ມາຢູ່ຈຸດນີ້ກໍເປັນອີກຈຸດໜຶ່ງທີ່ວິວງາມ ວິວສວຍງາມອີກພີ່ນ້ອງເອີຍ. ໂອ້ ຊົມເບິ່ງຜູ້ສາວກ່ອນແປັບໜຶ່ງ. ຜູ້ສາວເພິ່ນກໍມານັ່ງແບບເຊລຟີລິມສາຍນ້ຳງື່ມ ສວຍງາມອີ່ຫຼີ. ບັນຍາກາດດີຕອນແລງພີ່ນ້ອງ. ກະປ່ຽນບັນຍາກາດໄປນຳພີ່ນ້ອງ ຫຼັງຈາກໄປແຕ່ນຳໄຮ່ນຳນາ ຢູ່ໃນກໍແລ່ນແຕ່ນຳລົດໄຖລົດກ່ຽວເຂົ້າ. ມາຈຸດນີ້ ເອົາ ມາເບິ່ງສະຖານທີ່ທ່ອງທ່ຽວພັກຜ່ອນອີກຈຸດໜຶ່ງ ຊຶ່ງກະຂຶ້ນຢູ່ກັບເມືອງໄຊທານີ ນະຄອນຫຼວງວຽງຈັນພີ່ນ້ອງ. ຢູ່ໃນຂອບເຂດບ້ານທ່າງ່ອນ ສາຍນ້ຳງື່ມ ເປັນເຮືອນແພ. ທ່ານໃດທີ່ວ່າມັກ ພັກຜ່ອນໃນຊ່ວງເວລາເຄົ້າດາວ ຫຼືວ່າຊ່ວງສັງສັນວັນຄຣິສມາດຕ່າງໆ ກໍສາມາດມາຈັບຈອງມາພັກຜ່ອນໃນສະຖານທີ່ທີ່ພັກຜ່ອນຈຸດນີ້ໄດ້ພີ່ນ້ອງ. ນ້ຳກະໃສໄຫຼເຢັນ ແລ້ວກະຈະລົດລົງເປັນຈຳນວນຫຼາຍ ນ້ຳບໍ່ໄດ້ເລິກ. ບັນຍາກາດດີ. ໂອ້ ສຸດຍອດບັນຍາກາດ. ລ່ອງແພໄປນຳເດ້. ເພິ່ນກຳລັງລ່ອງລອດລົງໄປໃຕ້ສະພານ. ກໍສັງເກດເຫັນຢູ່ ກໍຈະມີຢູ່ແຕ່ປະມານສາມສີ່ຄົນນີ້ແຫຼະ ເຮືອລຳບັກໃຫຍ່. ເປັນການເຊົ່າເໝົາລຳເປັນຊົ່ວໂມງກໍວ່າໄປ. ສຳລັບໂຊນນີ້ກໍແມ່ນຟາກຝັ່ງເບື້ອງບ້ານໄຮພີ່ນ້ອງ ບ້ານໄຮທ່າງ່ອນ. ຈະເປັນລານຈອດລົດຂອງຮ້ານອາຫານລາວເດີມ. ສຳລັບຈຸດນີ້ກໍຄືກັນເນາະ ເພິ່ນກໍສາມາດເປີດບໍລິການໃຫ້ນັກທ່ອງທ່ຽວເຂົ້າໄດ້ທຸກຕະຫຼອດ 24 ຊົ່ວໂມງ ບໍ່ແມ່ນ ທຸກວັນເວລາ ວ່າຊັ້ນຕໍ່ໄປ. ບໍ່ແມ່ນ 24 ຊົ່ວໂມງເດ້ພີ່ນ້ອງ ທຸກວັນເວລາ. ສຳລັບທ່ານໃດທີ່ວ່າຢາກມາພັກຜ່ອນຮັບປະທານອາຫານ ຈຸດນີ້ກໍເປັນອີກຈຸດໜຶ່ງທີ່ສວຍງາມຄືກັນ. ບັນຍາກາດລ່ອງແພ ມີລານຈອດລົດໃຫ້ກວ້າງຂວາງ ສອງຊັ້ນນຳກັນ ສຳລັບຢູ່ໂຊນຂອງຝັ່ງບ້ານໄຮນີ້ເນາະ. ສຳລັບສະພານຂ້າມແມ່ນ້ຳງື່ມນີ້ ດຽວນີ້ເພິ່ນກາງຄືນເພິ່ນຕິດດອກໄຟເດ້ພີ່ນ້ອງ ສວຍງາມເລີຍ. ຖ້າຫາກວ່າທ່ານໃດຜ່ານໄປຜ່ານມາໃນເວລາຄ່ຳຄືນນີ້ ຈະເຫັນເພິ່ນຈະໂຊດອກໄຟຕາມໂຄງເຫຼັກຂອງສະພານນີ້ເນາະ. ຈຸດນີ້ກໍເປັນອີກຈຸດໜຶ່ງທີ່ວ່າໂຕທີ່ເຮົາກຳລັງຢືນຢູ່ນີ້ ເມື່ອກ່ອນນີ້ນ້ຳຖ້ວມລິບຫົວລິບຫາງເລີຍແຫຼະ ຈຸດນີ້ເນາະ. ກ່ອນນີ້ເປັນຈຸດທີ່ຖືກນ້ຳຖ້ວມ ແຕ່ດຽວນີ້ແຫ້ງລົງ ກໍຈະເປັນລັກສະນະນີ້ພີ່ນ້ອງ. ທາງດ້ານໜ້າທີ່ເຮົາເຫັນກໍຄືຕູບຂອງເຂົ້າປຸ້ນແຈ່ວຂີງ ຈະເປັນຕູບຂອງເຂົ້າປຸ້ນແຈ່ວຂີງນັ້ນເອງ. ໃນເວລາທີ່ເມື່ອກ່ອນຂ້າພະເຈົ້າເຄີຍລົງຄລິບໃນສະໄໝທີ່ວ່າເພິ່ນນ້ຳຖ້ວມຫວ່າງໜ້າຝົນ ລະດູຝົນຜ່ານມາຫັ້ນເນາະ. ແຕ່ໃນມາເຖິງໃນປັດຈຸບັນກໍຈະ ພໍມັນນ້ຳແຫ້ງລົງກໍຈະເປັນລັກສະນະນີ້ແຫຼະພີ່ນ້ອງ. ອັນນີ້ກໍທາງເປັນຂັ້ນໄດຍ່າງເຂົ້າໄປຫາເຮືອນແພ ຮ້ານອາຫານເຮືອແພເມືອງລາວ. ສຳລັບຈຸດນີ້ເນາະ ຍິນດີຕ້ອນຮັບ. ສ່ວນຫຼັງຄາສີແດງນີ້ກໍເປັນຂອງອຸ່ນຄຳ. ສ່ວນທາງດ້ານນີ້ຈະມີທາງແລ່ນລົງທາງລຸ່ມໄດ້ຢ່າງສະດວກສະບາຍ. ດຽວເບິ່ງລະດັບນ້ຳຫ່າງຈາກຂອບທາງກໍຫຼາຍເຕີບແລ້ວໃນເວລານີ້ເນາະ. ທາງດ້ານໜ້າເຮົານັ້ນກະສະພານທີ່ເຮົາຍ່າງລົງມາເມື່ອກີ້ນັ້ນເອງ. ບັນຍາກາດຕອນແລງພີ່ນ້ອງ. ມາໂຊນນີ້ກະເຮືອແພອຸ່ນຄຳ ມີສອງຮ້ານ ສອງບໍລິສັດວ່າຊັ້ນຕໍ່ໄປ ຢູ່ຟາກຝັ່ງຂອງບ້ານທ່າສະຫວ່າງ ເຂດທ່າງ່ອນ. ກໍຍັງໃຫ້ບໍລິການປົກກະຕິພີ່ນ້ອງເອີຍ. ສຳລັບເຮືອນແພສອງຟາກຝັ່ງ ທຸກວັນເວລາຄືກັນ. ສຳລັບຈຸດນີ້ ບັນຍາກາດດີພີ່ນ້ອງ ເວົ້າແລ້ວເວົ້າອີກ. ຕອນແລງ ບໍ່ວ່າຈະເປັນຕອນໃດກໍຢ່າ ຕອນສວຍກໍດີ ເພາະວ່າເພິ່ນມີເຮືອໃຫ້ລ່ອງ ໄປກັບສາຍນ້ຳນີ້ຄືຊິບໍ່ຮ້ອນດອກພີ່ນ້ອງ ຈະມາເວລາໃດກໍເຢັນສະບາຍ. ສຳລັບຜູ້ມີເວລາແລ້ວມາພັກຜ່ອນ ເພາະວ່າຊ່ວງນີ້ກໍໃກ້ໆວັນເຄົ້າດາວແລ້ວເດ້ ພາຍໃນເດືອນທັນວາ ສຳລັບມື້ນີ້ເນາະ. ໂອ້ ມີນັກຊິດເບັດໄປພ້ອມເດ້ນີ້ ເຂົາເຈົ້າມານັ່ງຊິດເບັດຢູ່ກັບລິມທ່າ ລິມມັນຂອງຮ້ານອາຫານນີ້ເນາະ. ເຮືອແພກໍບໍລິການດີເດ້ພີ່ນ້ອງ ບັນຍາກາດດີ ບໍ່ວ່າຊິລົງ ລ່ອງຂຶ້ນຫຼືລົງກະມ່ວນຊື່ນວ່າຊັ້ນເຖາະໄປ. ມີອາຫານ ມີເຄື່ອງດື່ມ ມີດົນຕີ ໄຟແສງສີສຽງຄົບພາຍໃນເຮືອນແພ ເຮືອແພຂອງເພິ່ນຫັ້ນເນາະ. ຮູ້ສຶກວ່າຢູ່ທາງດ້ານໜ້າທີ່ເຮົາເຫັນດອກໄຟຫັ້ນ ກໍຈັ່ງເປັນຮ້ານອາຫານອີກຈຸດໜຶ່ງຄືກັນເດ້ພີ່ນ້ອງ. ແຕ່ຈຸດນັ້ນຈະເປັນຂອງກິດຈະການຂອງຄົນຈີນ. ຈຸດນັ້ນຈະຢູ່ຕົງຂ້າມ ຢູ່ທາງດ້ານໜ້າວັດບ້ານທ່າງ່ອນເນາະ ຢູ່ທາງໜ້າວັດ. ເພິ່ນກໍເຮັດແບບເປັນຮ້ານອາຫານ ເປັນໂຕະລຽງລາຍຄືກັນເດ້. ກາງຄືນກໍຈະມີປະດັບປະດາດອກໄຟ ສວຍງາມ ບັນຍາກາດດີເຊັ່ນດຽວກັນ. ຖືວ່າກໍຍັງມີຫຼາຍຈຸດໃນຂອບເຂດຂອງເຮືອນແພສາຍນ້ຳງື່ມ ຢູ່ເຂດບ້ານທ່າງ່ອນເຮົານີ້ກໍໄດ້. ເອົາ ບັນຍາກາດດີ. ສຳລັບຄລິບວິດີໂອນີ້ກໍສັ້ນໆ ພີ່ນ້ອງ ເອົາບັນຍາກາດໃຫ້ທຸກທ່ານໄດ້ຕິດຕາມ ໄດ້ຮັບຊົມໄປນຳ. ເມື່ອຍຈາກວຽກໄຮ່ງານນາ ແລ້ວກໍມາພັກຜ່ອນຕາກອາກາດ ປ່ຽນບັນຍາກາດໄປນຳເນາະ ຊົມວິວສາຍນ້ຳງື່ມ. ກໍຂໍຂອບໃຈທຸກທ່ານທີ່ການຕິດຕາມ ແລະ ຮັບຊົມ. ໄວ້ເຈີກັນໃນຄລິບຕໍ່ໄປ. ສຳລັບຄລິບນີ້ ຂອບໃຈ ສະບາຍດີ.